ສະບາຍດີທຸກຄົນ, ມື້ນີ້ຊິພາມາເລາະຕະຫຼາດນັດບ້ານທ່າໂພ. ມື້ຄືນນີ້ຝົນຕົກກໍເລີຍຊິເຫັນເປັນນ້ຳ ນ້ຳຄ້າງ. ນີ້ກໍຊິມີຂາຍຜັກ ຂາຍໝາກໄມ້ ຂາຍເຄື່ອງປ່າຂອງດົງແຫຼະ. ມື້ຄືນນີ້ຝົນຕົກເນາະ ກໍຊິມີອຶ່ງ ມີຂຽດ ມີແມງຂະນູນເດ້. ອຶ່ງກໍຫຼາຍໆນະ. ມີຂຽດ ມີໜໍ່ໄມ້. ຄົນກໍຫຼາຍໆເດ້ ຄົນມາເລາະຕະຫຼາດກໍຫຼາຍ. ມີກະປອກກະປອມ ບໍ່ອຶດນະ ຂອງກິນ. ມີໄກ່ ມີໝູ. ຕະຫຼາດເພິ່ນກໍຊິເປີດທຸກໆວັນພະຫັດກັບວັນທິດ. ນີ້ ໃຜຢາກມາເລາະຊື້ ມາເລາະຫາກໍມາໄດ້. ຂາຍເສື້ອຜອກເສື້ອຜ້າ ມີເບິດ ມີທຸກຢ່າງທຸກແນວ. ນີ້ ຍັງບໍ່ທັນໄດ້ຫຍັງເລີຍນີ້ ເລາະດົນແລ້ວຍັງບໍ່ທັນໄດ້ຫຍັງ. ຕັ້ງໃຈນະວ່າຊິມາຫາເລາະຊື້ອຶ່ງ ຊິໄດ້ອຶ່ງຢູ່ບໍ່? ອຶ່ງກໍແພງໆ ໂລໜຶ່ງ 200,000 ກວ່າ. ປີ້ງໄກ່ ນີ້ປີ້ງໄກ່ແຊບໄດ໋ ຮ້ານນີ້ຊື້ຕະຫຼອດ. ລາຄາກໍພໍຟັງ ໄມ້ລະ 10,000 ພໍຊື້ ໄມ້ບັກໃຫຍ່ເລີຍ. ແອດກໍຊື້ໄປສອງໄມ້. ກິນຕະຫຼອດ ປີ້ງໄກ່ຮ້ານລາວແມ່ນຊື້ຕະຫຼອດນະ. ເປັນຄົນມັກກິນປີ້ງໄກ່ແດ່ ແລ້ວກໍຊື້ຕັບມາຝາກລູກໆນຳ ໄມ້ໜຶ່ງ. ຍ່າງຕໍ່ບາດນີ້ ດຽວຊິພາເບິ່ງເດ້ ອາຫານທະເລກໍມີໄດ໋ ໝາກແຕງກໍມີ ຫຼາຍອັນຫຼາຍແນວ ມີເບິດທຸກຢ່າງເລີຍ. ຜູ້ຄົນກໍຫຼາຍມື້ນີ້ນະ.